ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກໍເດີນທາງມາຮອດຕົວເມືອງປາກເຊພີ່ນ້ອງເນາະ. ນີ້ ເທົ່າໃດລາຄາ? ເຂົ້າໄປຮ້ານແລກເລີຍ ໄປເບິ່ງໄປຊົມລົດນຳກັນພີ່ນ້ອງເນາະ. ໄປ. ແຕ່ວ່າປີມັນກໍ 2014. ເທົ່າໃດກໍລາຄາ? 600,000. 600,000. 600,000 ກວ່າບາດ. ຄັນໄດ້ເປັນເງິນກີບກໍ 400 ກວ່າລ້ານ. 400. ລືມບັນທຶກພາບ ເວົ້າຈົນເມື່ອຍ ອ້າຍເວົ້າແຕ່ຢາຮັກອະ ບໍ່ເປັນຫຍັງ. ກໍຖືວ່າຢາກ ແລ້ວຕິດຈັກແລ້ວບໍ່ນີ້? ແມ່ນ ຕິດຈັກ ກໍນິ້ມດີຢູ່ຈັກ ແຕ່ວ່າ 2014 ເຂົາກໍໃຊ້ 10 ປາຍລ້ານເນາະ. ໂອ້ 10 ປາຍປີ ການນຳໃຊ້ 14 ປີ. ຄັກຢູ່ພີ່ນ້ອງເອີຍ. ລອງເລັ່ງເບິ່ງຕິ ທຸນໆໆ. ໂອ້ ໄດ້ລະ ບໍ່ກ້າ ບໍ່ທັນໄດ້ຊື້ ຢ່າເຖາະ. ຖາມເບິດທຸກຄັນນະອ້າຍ. ຮະ? ຊື້ຢູ່ສູນຄົວລາວນີ້ແຫຼະ ຄົວລາວນີ້ແຫຼະ ໄປທາງທ່າຫີນ. ແມ່ນ ມື້ໜຶ່ງເລີຍ. ອໍ ລຸ້ນນີ້ແຫຼະຄັກເນາະ. ສີ່ຫ້າ ອີໂບ ປີໃດນີ້? ຕົວທັອບເລີຍເນາະ. ຄັກບໍ່? ເອົ້າ ຄັກຢູ່ ອັນນີ້ກໍຄັກໄປໜ້ອຍ. ມາລຸ້ນນີ້ຄືບໍ່ຄ່ອຍເຫັນເວີຍ. ຄັກເລີຍເວີຍ ສະປອດເນາະ. ລີໂວ ລຸ້ນນັ້ນບໍ່? ອີຫຍັງວະ? ລີໂວ GR ບໍ່? ນີ້ວີໂກ້ແຊມ. ໂອ້ ຕົວນີ້ຄັກເລີຍນີ້ ຍ້າຍພວງຄືກັນເດ້. ໂອ້ ລຸ້ນນີ້ຄັກເວີຍ. ມັນກໍເບິດຊ່ຳນີ້ແຫຼະລົດນີ້. ລົດຍ້າຍພວງເລີຍນີ້ ໂຫດກວ່າລົດບ່າວຝົນອີກເລີຍນີ້. ຮະ? ຕົວນີ້ລາຄາຈັ່ງໃດຕົວນີ້? 600 ປາຍ. 600 ປາຍ 600 ປາຍ ມັນກໍຖືກ ຍັງຊື້ຄົບບໍ່? ງາມເນາະ. ຕົວນີ້ ສູງດີໄວລຸ້ນນີ້ ເປັນອໍໂຕ້ບໍ່ວະ? ຕົວນີ້ເລີຍອ້າຍ ນີ້ໆ ຖາມຕົວນີ້ນະ ຕົວນີ້ຄືຢູ່. ເກຍກະປຸກຕົວນີ້ ຕົວນີ້ເກຍກະປຸກ. ຕົວນີ້ຄືຢູ່ ເກຍກະປຸກ ແລ້ວກໍ ໂອ້ ຢາກໄດ້ຢູ່ດອກ. ນີ້ໆ ອ້າຍ ຕົວນີ້ ງາມໝົດເລີຍ. ໄອ້ບົງ ຕົວນີ້ຄືຢູ່. ຕົວນີ້ເດ້ ຕົວນີ້ກໍວີໂກ້ ວີໂກ້ ບໍ່ຮູ້ວ່າລາຄາຈັ່ງໃດວີໂກ້. ວີໂກ້ຕົວນີ້ກໍພວກຂີ່ໄດ້ຄັກຢູ່ເດ້. ບໍ່ຮູ້ວ່າເບິ່ງລົດຢູ່ໃສມັນຄັກ. ງາມຢູ່ຕົວນີ້. ບໍ່ຮູ້ວ່າລາຄາເທົ່າໃດຕົວນີ້. ເຈົ້າໜ້າເພິ່ນມາຖາມເພິ່ນ. ຕົວນີ້ເຂົາຕັດເລີຍ. ມັກຈະບໍ່ລຸ້ນນີ້ ບໍ່ ວີໂກ້ລຸ້ນເກົ່າເນາະ. ຄັກຢູ່ດອກ. ໄອ້ລັກວີໂກ້ຕົວນີ້. ໂອ້ ຢູ່ດອກ. ມັນສູງໃຫຍ່ດີເນາະຕົວນີ້ເນາະ. ໂຟວິນບໍ່ວ່າລົດນີ້ ຫຼືວ່າກະເທີຍ ໂຟວິນ. ຈັ່ງວ່າເດ້. ງາມເວີຍລົດນີ້ເນາະ. ເອົາຄັນໃດອ້າຍ? ຫົກລໍ້. ແມ່ນ. ງາມເນາະ. ເອົາບໍ່? ໄວບໍ່? ມັກຄັນໃດກໍ ອໍ ເວົ້າ ມັກຕົວໃດກໍວ່າກັນ. ຕົວນີ້ລີໂວ. ລີໂວ. ລົດບ່າວຝົນ. ຕົວນີ້ TRD ສະປອດເດ້ຕົວນີ້. ໂອ້ ຄັກເລີຍ. ຕົວນີ້ຄັກເລີຍໂລດແຫຼະ. ເລກຊື້ໝົດເລີຍເດ້ນີ້. ຕົວນີ້ເດ້ ເຈົ້າຢາກຖາມລາຄານີ້ບໍ່? ວ່າຈະໄດ້ລະ. ຄັກບໍ່? ເອີຍ ກໍຄັກເຕີມແຫຼະ ຊ່ຳວີໂກ້ແຊັບເດ້ ເປັນວີໂກ້ແຊັບ. ອໍໂຕ້ ເກຍອໍໂຕ້ ອໍໂຕ້ໂຟວິນ ສາຍຄິໂມຣິ ສາຍຄິ ໂມຣິ ສາຍຄິໂມຣິ. ທີໜຶ່ງມາຈ່າຍທີໜຶ່ງກໍໄດ້. ອໍ ໄດ້ ໂອເຄ ມີຢາກພັກຜ່ອນຮ່າງກາຍ ຫຼາຍປີ 3 ປີ. ເອີ 3 ປີ ຫຼາຍເດືອນ ສູງສຸດ 5 ປີ. ຫຼາຍເດືອນ 5 ປີເນາະ. ສາມາດຜ່ອນໄດ້ເບິດເນາະ ແລ້ວແຕ່ດອກເບ້ຍເດ້. ເກັບບໍ່ຮູ້ເລີຍກ່ຽວກັບລົດພີ່ນ້ອງເອີຍ. ກຳນົດລົດປີສູງປີຕ່ຳ ດອກເບ້ຍຈະແຕກຕ່າງກັນ. ເອີ ຕ່າງກັນອີກ. ຄັນ ເອົ້າ ສົມມຸດໂຕນີ້ນີ້ ຖ້າສົມມຸດວ່າໂຕນີ້ຄັນນີ້ນີ້ ເຮົາຊິຜ່ອນໃຫ້ຕົກເປັນປີຈັ່ງໃດ? ຕົກເປັນປີ ລາຍປີ ເຈົ້າກໍຈ່າຍກ່ອນເຄິ່ງໜຶ່ງ. ເອີ ຈ່າຍກ່ອນເຄິ່ງໜຶ່ງ. ເອີ ລາຄາ 500 ຈ່າຍກ່ອນ 250. ເອີ ເຄິ່ງໜຶ່ງ 50. ສ່ວນທີ່ເຫຼືອກໍຜ່ອນໄລຍະ 3 ປີ. ເອີ 3 ປີກໍ ດອກ 2.5 ຕໍ່ເດືອນ. ຄືວ່າຂອງເຮົາເອງບໍ່ໄດ້ເຂົ້າລະບົບໄຟແນນເນາະ ແຕ່ວ່າ ກໍມີໄຟແນນແດ່ ບາງເຂດກໍປ່ອຍເອງແດ່. ເອີ ຫຼາຍເງື່ອນໄຂຢູ່. ສາມາດອັນນັ້ນລົມກັນໄດ້ເນາະ ຕົວນັ້ນເນາະ ລາຍລະອຽດໂຕລົມກັນໄດ້. ຄັນຈ່າຍເປັນເດືອນກໍງ່າຍໄປອີກແບບໜຶ່ງເນາະ. ເອີ ເດືອນກໍງ່າຍ. ຄັນຈ່າຍເປັນເດືອນນີ້ຕົກເດືອນເທົ່າໃດນີ້ ຄັນວ່າເຮົາຖອກ ປະມານ 10 ກວ່າລ້ານ. ເຮົາຖອກເຄິ່ງ ເຮົາຂຶ້ນກັບເຮົາຈ່າຍໄດ້ຈ້ະ. ເອີ ເຮົາຖອກເຄິ່ງໜຶ່ງ ເອົ້າ ເອົາເລື່ອງຖອກເຄິ່ງໜຶ່ງ ປະມານ 8 ກວ່າລ້ານ 10 ລ້ານ. ສ່ຳນັ້ນເນາະ ພຽງ 10 ລ້ານຕໍ່ເດືອນ ຖອກເຄິ່ງໜຶ່ງ. ຄັນຖອກຫຼາຍແຮງນ້ອຍລົງໄປອີກເນາະ ປະມານ. ພາມາເອົານຳເດີ. ເຈົ້າ ເຈົ້າ. ເອີ ຖາມເບິ່ງ ເຂົາມີລູກຄ້າ ເຮົາກໍມີຄ່າແນະນຳໃຫ້. ເຈົ້າ ເຈົ້າ ມີ ເຂົາຢາກໄດ້ຫຼາຍຢູ່ພວກນັ້ນ ສ່ວນຫຼາຍເຂົາເຮັດກາເຟເດ້ທາງເຂດນະ. ແມ່ນ ບ້ານກາເຟ ແມ່ນ. ກາເຟເຮົາແຮງກວ່າ ໄດ້ປີໄດ້ສວນ ຊາວສວນ. ເອີ ຊາວສວນ ເຂົາໄດ້ກາເຟປີລະ 200-300 ແລ້ວເຂົາມາຖອກວ່າຊັ້ນນະ 2-3 ປີກໍໂອເຄແລ້ວ ແຕ່ວ່າເຂົາມີເງິນ 300 ເຮົາມາຖອກກ່ອນ. ຄັນຄ່າແນະນຳນີ້ໃຫ້ຈັ່ງໃດ ຄັນເຮົາມາແນະນຳ ເຂົາມາເອົາ? ລວມກັນ ວ່າ ກັນ ລວມກັນເນາະ ອີງຕາມຍີ່ຫໍ້ລົດເນາະ ບໍ່ຕາຍໂຕເນາະ. ຄັນຍີ່ຫໍ້ມັນດີ ມັນມີກຳໄລແດ່ເນາະ ກໍໃຫ້ກັນຕື່ມບໍ່? ເອີ ແຕ່ວ່າກໍບໍ່ຫຼຸດແຫຼະ ຄັນ 4-5 ລ້ານ. ເອີ ຕໍ່ຄັນເນາະ. ເອີ ຂັ້ນຕ່ຳວ່າຊັ້ນຊະ ໂດຍພື້ນຖານເນາະ. ເອົ້າ ສົນໃຈໂຕໃດແຫຼະ ຫົວໜ້າເພິ່ນ ນີ້ແຫຼະ ຜູ້ເພິ່ນຊິເອົາ. ເອີ ຫົວໜ້າຊາວສວນເພິ່ນນີ້ແຫຼະ. ເອີ ທາງຍາກແດ່ ສູງ. ເອີ ທາງ ແຕ່ວ່າສະດວກສະບາຍ ໃຊ້ສະດວກໄດ້ ເອີ ທາງກ່ອນລົງ. ລາຄາຕ່າງກັນ ລົດກິໂລ ປີໃໝ່ ປີໃໝ່ ຄັນນີ້ 515 ລ້ານ ຄ່າທຽບ. ນີ້ ຕົວນີ້ ອີຊູຊູ ອີຊູຊູສະປາກຕົວນີ້ ສອງປະຕູ. ຕົວນີ້ເພິ່ນຍັງລໍເຮັດໜັງສື ຊື້ຂົນປູນ ຄັກຢູ່. ໂອ້ຍ ຂົນເຄື່ອງຂົນຂອງເຕັມຢຽບເລີຍນີ້. ຕົວນີ້ເຂົາໃຊ້ຄັກ ອ້າຍມັກຕົວນັ້ນ ຕົວນີ້ຫາມັນສຸດຍອດຢູ່ດອກຕົວນີ້ 600 ເນາະ. ວັດເບິ່ງ ລາຄາເປັນ ແຕງໂມ ເອີຍ ຄັກຕົວນີ້ແຫຼະ ເກີນຄວາມສາມາດເຮົາ ພີ່ນ້ອງເອີຍ. ຈັ່ງໃດ ບໍ່ເຈັບ? ແນວໃດ ອ້າຍຄິດ ຄອມເມັນເບິ່ງໜ້ອຍໜຶ່ງ. ກໍເບິ່ງອີກບໍ່? ໄປເລາະອີກບໍ່ ຈັກໜ້ອຍ? ຮະ ເລາະຫາເທິງໆ ຮະ ໄປ ເຮົາກໍລອງເລາະເບິ່ງກ່ອນ ໄປ. ໂດຍ ໂດຍ ໂອເຄ ຂອບໃຈເພິ່ນ. ເທົ່າໃດຕົວນີ້? ບໍ່ ຕົວນີ້ເພິ່ນບໍ່ໄດ້ອັນນັ້ນ ເພິ່ນລົດມັນອັນນັ້ນເດ້ ມັນບໍ່ມີໜັງສືເດ້ ລົດໃຫຍ່ພວກລົດ. ບໍ່ ກໍລອງຖາມ ບໍ່ມີໜັງສື. ໜັງສືມັນ ເຂົາກໍບໍ່ທັນ ລາຄາມັນ ເອົາລົດມີໜັງສືໂລດແຫຼະ. ນັ້ນແຫຼະ ລອງຖາມບໍ່? ເອົາ ລອງຖາມກໍໄດ້. ຈະ ຕົວນີ້ຄັນນີ້ເດ້ ເພິ່ນຢາກຮູ້ລາຄາຕົວນີ້ນະ ໃຊ່ນະ. ໂອ້ ໄປທາງນັ້ນເລີຍ. ຕົວນີ້ຫຼາຍໆ ໄປໃສ່ ໄປຮົ້ວໄປສວນ ໄປຫຍັງກໍໄດ້ເລີຍ ໃສ່ເຄື່ອງໃສ່ຂອງທາງຫຼັງເນາະ. ມີແຕ່ວ່າຂອບອ້າຍເພິ່ນ ຮະ ແຕ່ວ່າຂອບອ້າຍເພິ່ນແລ້ວກໍໄປ ໄປ ອື່ນ ບໍ່ຮ້າຍບໍ່ດ່າບໍ່? ບໍ່ເປັນຫຍັງ ມີແຕ່ວ່າເຮົາມາເບິ່ງລົດ ຄັນວ່າຖືກໃຈກໍຈັ່ງວ່າກັນ ຄັນບໍ່ ເຮົາບໍ່ມັກກໍບໍ່ເອົາຫັ້ນແຫຼະ ເຮັດຈັ່ງໃດ ມັນກໍເປັນທຳມະດາ. ການເບິ່ງເຂົາບໍ່ວ່າດອກ ກໍນອກຈາກເຂົາຊິຂາຍໄດ້ກໍຍ້ອນວ່າເລີ່ມຈາກເບິ່ງນີ້ແຫຼະກ່ອນ. ໂດຍ ຄັນບໍ່ເບິ່ງນີ້ບໍ່ໄດ້ຂາຍເລີຍໃດ. ເບິ່ງ 10 ຄົນອາດຊິມີຜູ້ໜຶ່ງຊື້ຂອງເຂົາ ໂດຍ ຊື້ມາ 10 ໃດ ຫຼືສອງຄົນຫັ້ນນະ ເຂົາກໍແຮ່ງດີແຫຼະ ເຮົາມາເບິ່ງ. ກໍມີແຕ່ວ່າໃຫ້ອ້າຍໄປຂອບເພິ່ນ ກໍແນະນຳໄປຮ້ານໃໝ່ຊັ້ນ. ຕົວນີ້ຄ່ອນຂ້າງຢາກສູງໃນລາຄາ. ໂດຍ ສູ້ລາຄາບໍ່ໄດ້ພີ່ນ້ອງເອີຍ ເບິດຄວາມສາມາດເນາະ. ແມ່ນ ໄປເບິ່ງອີກ ບາງເທື່ອມີລາຄາຕ່ຳກວ່ານີ້ເນາະ. ໄປ ອ່ະ ໄປແຕ່ຂອບເພິ່ນ ໄປຂອບອ້າຍເພິ່ນ. ເອົາ ອ້າຍ ແຕ່ວ່າອ້າຍເຮົານີ້ຍັງຂ້ອງໃຈກັບຄັນນີ້ ຢາກໄດ້ບໍ່? ໄປ ແມ່ນຫຍັງລະ? ແຕ່ວ່າຊິຢຸດຄລິບກ່ອນພີ່ນ້ອງເອີຍ. ກໍຢ່າ ມັນກໍມີເກັບຄືກັນນະ. 500 ລາຄາເຕັມ 500 ປາຍ. ຢູ່ທ່າແຕງ ຢູ່ທ່າແຕງ ແມ່ນ ຢູ່ເຂດບ້ານຫ້ວຍລຳ ຢູ່ແຖວເຂດບ້ານຈັດສັນ ບ້ານແຖວເຂດກາເຟຫັ້ນແຫຼະ. ແມ່ນ ມີແຕ່ເຂດກາເຟ ມີແຕ່ເຮັດກາເຟດອກ. ແມ່ນແຫຼະ ແຕ່ວ່າມັນຊິໄປນັ້ນໄປນີ້ໄດ້ ແມ່ຂົນ ພໍໄດ້ຂົນກໍແກກໆເນາະ. ຄລິບກ່ອນ ແນວໃດ ຕັດສິນໃຈເບິ່ງ. ເລາະມາເບິ່ງ ຖ້າວ່າບໍ່ຖືກໃຈກໍວ່າກັນໃໝ່ເນາະ ບໍ່ວ່າກັນ ບໍ່ເປັນຫຍັງ ເລື່ອງຂອງຊື້ຂອງຂາຍເພິ່ນກໍ ເຮົາມາເບິ່ງມານີ້ ເພິ່ນກໍຕິ ເຮົາມາເບິ່ງ. ໂດຍ ແຕ່ວ່າມີຜູ້ໃດສົນໃຈກໍຈັ່ງຊິແນະນຳຕື່ມໃຫ້ເຂົາມາເບິ່ງ. ທີມງານຫຼາຍຢູ່ດອກ ເຂົາຢາກໄດ້ລົດເນາະ ເຂົາໄດ້ເງິນດີເນາະປີນີ້ເນາະ ເຂົາໄດ້ເງິນດີເລີຍ. ທັງກາເຟມີແຕ່ຜູ້ລະ 400-500 ເປັນຕື້ເນາະ ເຂດນັ້ນ ໂອ້ ໄດ້ເງິນມ່ວນ. ຄືແບບເຂົາຊື້ລົດເສັງແບບຜູ້ໜຶ່ງໄປຊື້ບໍ່ທັນນະ ເຂົາຊື້ເລີຍ. ແມ່ນ ແມ່ນເລີຍເວີຍ ບໍ່ໄດ້ຫານ້ຳມັນກັນ. ເອົ້າ ມີແຕ່ຂອບໃຈຫຼາຍໆເດີ. ໂດຍ ໂອກາດໜ້າ ໂດຍ ຂອບໃຈຫຼາຍໆ ເບິ່ງນຳໃໝ່. ໂດຍ ຜູ້ນັ້ນບໍ່ຢາກເມືອ. ໄປພີ່ນ້ອງເອີຍ ໄປເດີນທາງຕໍ່ພີ່ນ້ອງ. ຕົ້ນອ້າຍເພິ່ນຢູ່ພີ່ນ້ອງເອີຍ. ໄປ ໄປຕໍ່ ແຕ່ວ່າເຮົາສູ້ລາຄາບໍ່ໄຫວ. ລາຄາກໍມີແຕ່ຫຼັກສີ່ຂຶ້ນໄປເວີຍ. ຫຼັກສີ່ 400 ປາຍຂຶ້ນໄປ. ໃນໂທລະສັບຄືວ່າບໍ່ແພງປານນັ້ນນະ. ແທ້ລາຄາເວີຍ. ໄປ ເດີນທາງຕໍ່ພີ່ນ້ອງ. ນີ້ອີກ ແມ່ນບໍ່? ນີ້ອີກຮະ ໂອ້ ບໍ່ແມ່ນຕິ ລົດຈັກອະ. ໂອ້ໂຫ ທາງໜ້າພຸ້ນເດ້ ເຂົາຂີ່ລົດ ທາງໜ້າບໍ່? ແມ່ນ ແຖວນີ້ແຫຼະ ມີແຕ່ຮ້ານຕິກໆເລີຍແຫຼະ ຕໍ່ໄປນີ້. ໂອ້ ເບິ່ງລຸ້ນໃໝ່ຕົວນີ້ ຢ່າ ຢ່າ ແຮງຄັກບາດນີ້. ຢ່າ ຢ່າ ລຸ້ນນີ້ຢ່າ ຄັນຮ້ານນັ້ນຢູ່. ຮ້ານນັ້ນເບິ່ງ ມີລົດກອກລົດເກັງ. ໂອ້ ລຸ້ນນີ້ມັນແຕ່ລ່າສຸດ ໂອ້ ລະດັບລົດບໍ່ຝົນ. ລົດເກັງມີບໍ່? ຈັກນັ້ນນະ ໄປເບິ່ງບ່ອນນັ້ນບໍ່? ມີລົດເກັງນີ້ ມີ. ເອົາລອງເບິ່ງໂລດນີ້ ວ່າເອົານີ້ເດີ ເປັນຫຍັງວະ? ບໍ່ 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 ຟອດແລັບເຕີ ແລັບເຕີພຸ້ນວ່າ. ຢ່າ ຢ່າ ຄິດແນວບໍ່ຄິດ ຄິດແນວບໍ່ເປັນ ບໍ່ ແບບ ອໍ ເພິ່ນບໍ່ຈັກ ຄວາມເປັນຈິງບໍ່ໄດ້. ປ້າ ທາງນັ້ນກໍມີລົດເຕັມເລີຍທາງນີ້ ໄປທາງນີ້ກ່ອນພີ່ນ້ອງເອີຍ ແຕ່ຊິລົງໄປ. ໂອ້ ໄປພຸ້ນຊະ. ຫຶ? ຕົວນີ້ຄືບໍ່ມີລົດເກັງປານໃດ. ມີເດ້ທາງຫຼັງ ເຫັນຢູ່ທາງຫຼັງ. ຜ່ານຕົວນີ້ກ່ອນຊະ ເຂົາຊິລາແລ້ວທາງນັ້ນ ຂໍໂທດເດີ ນະ ຄືວ່າເຫັນທາງໜ້າມີລົດເກັງກໍຊິວ່າຊັ້ນເດ້. ໂອ້ ນີ້ ນີ້ ລົດເກັງຫຼາຍແດ່ ຢູ່ຫັ້ນກໍມີ. ໂອ້ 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 ນີ້ ເອົາຕົວນີ້ກ່ອນຊະນີ້ ລົດເກັງຫຼາຍນີ້ ເອົາ ໂຊລາຕອກ ໂຊລາຕາມັນນັ້ນ ເອົາ ວ່າຊິຢູ່ຫັ້ນ ຄືແນມເບິ່ງຄືບໍ່ເຫັນລົດເກັງຫຼາຍນະ. ໄປ ບັດນີ້ຊິຢຸດຄລິບກ່ອນ ຂໍອະນຸຍາດເຂົາເຈົ້າກ່ອນ ຢ້ານໝູ່ບໍ່ໃຫ້ຖ່າຍພີ່ນ້ອງເອີຍ. ສະບາຍດີເດີ ມາເບິ່ງລົດ ມາເບິ່ງລົດ. ໂອ້ ນີ້ລົດມາແຕ່ເຊກອງເດ້ນີ້ ມາແຕ່ແຂວງເຮົາເດ້ນີ້. ຄັນຊັ້ນເຮົາຊື້ພຸ້ນກໍແລ້ວ ແລ້ວບໍ່ມາຮອດພີ້ເນາະ ກະເທື່ອມັນມາຮອດພີ້ລະ. ໂຕນີ້ເທົ່າໃດນີ້ ລາຄາເທົ່າໃດ? ລາຄາເຕັມ 250. ລາຄາເຕັມ 200 ປາດໂທ້ ໂອ້ ເພິ່ນຊິໄຂໃຫ້ເບິ່ງກ່ອນ ໃຫ້ເພິ່ນໄຂເບິ່ງກ່ອນ. ບໍ່ໄດ້ເຮັດປ້າຍຍາກດອກ ປ້າຍເຊກອງນະ. ຄັກຢູ່ເດ້. ເອົາເຊບໂຣເລັດ ປາດໂທ້ ຄັກແລ້ວເວີຍ. ລອງເບິ່ງ ໂຕນີ້ບໍ່? ມາເບິ່ງເບິ່ງ ເຊບໂຣເລັດນີ້ ຄືວ່າເກຍອອໂຕ້ນະ ມັນຄັກ. ໂອ້ ໂຕນີ້ຄັກເລີຍນີ້. ເອົາໄຂໃຫ້ເບິ່ງແດ່. ໂອ້ ຄັກຢູ່ໃດ໋ ບ່າວເຈັບນີ້. ແອັກຊັນບລູ ໂອ້ ໂຕນີ້ເດ້ເອື້ອຍ 238. ເອົາໂຕເຊບໂຣເລັດນີ້ບໍ່? ເກຍກະປຸກ ຮອນໄດໂຕນັ້ນ. ວ້າວ ອັນໃດຊິບໍ່ຄັກ? ເກຍອອໂຕ້ເດີນີ້ ຄັກເລີຍນີ້. ໄດ້ ໂຕນີ້ປ້າຍຈຳປາສັກເດ້ໂຕນີ້. ໂຕນີ້ກໍຂີ່ມ່ວນຄືກັນໂຕນີ້. ອີຫຍັງ ໂຊນາ ອີຫຍັງ ໂຊນາຕຸ ອີຫຍັງບໍ່ຄື ແອັກຊັນບລູບໍ່? ໂອ້ ນີ້ໆໆ ແອັກຊັນບລູ ນີ້ໆ ງາມເດ້ ສີດຳກໍງາມ. ເທົ່າໃດໂຕນີ້ເພິ່ນວ່າ? ຮະ? ໂຕນີ້ຈັກເທົ່າໃດ? ປະມານ 1,400 ຫາ 1,600. ໂອ້ ໂຕນັ້ນເດ ມັນມີຈັກ ສ່ຳກັນ ຈັກ 1,600. ຈັກ 1,600 ເນາະ. ສ່ຳນັ້ນລົດເກັງເນາະ. ແຕ່ວ່າລົດເກັງຈັກມັນຊິງຽບ. ແມ່ນ ລົດເກັງນີ້ມັນຈະບໍ່ໄດ້ມາ ຈັກມັນກໍຊິໜ້ອຍ. ບໍ່ເບິ່ງ ແຕ່ວ່າມັນກໍແຮງຢູ່ເນາະ. ບໍ່ເບິ່ງກ່ອນ ຂຶ້ນພູໄດ້ຢູ່ດອກເນາະ. ໄດ້ ບໍ່ໄດ້ແຕ່ກົກໄມ້ຄືເພິ່ນວ່າ. ທາງໜ້າ ລົດຜູ້ຍິງນີ້. ເອົາແບຣນຢູໂຣບແລ້ວບໍ່? ບໍ່ເຈັບ. ໂດຍ ເອົາແບຣນຢູໂຣບແລ້ວນັ້ນນີ້. ເຊບໂຣເລັດຂອງອາເມລິກາພຸ້ນໃດ໋ນີ້. ອີຫຍັງກໍ? ນີ້ແບຣນອາເມລິກາໃດ໋ນີ້. ເຊບໂຣເລັດ ກັນກະສຸນພຸ້ນໃດ໋ນີ້ ລຸ້ນນີ້. ໂອ້ ວ້າວ ກັນກະສຸນເດ້ນີ້ ເຫັນບໍ່ໃນໜັງຫັ້ນ. ໂດຍ ລຸ້ນນີ້ເດ້ ເຊບໂຣເລັດ. ເກຍອອໂຕ້ ຄັກເດ້ ເກຍອອໂຕ້ ຂັບງ່າຍ ບໍ່ມອດ. ຫຶ? ເກຍອອໂຕ້ບໍ່ມອດເດ້ ມີແຕ່ຢຽບຄັນເລັ່ງ. ບໍ່ໄດ້ໃສ່ຂອງໃສ່ຂາດ ມີແຕ່ເລັ່ງເລີຍ. ໃຜຜູ້ຊິໃສ່ ອ້າຍບໍ່? ແມ່ນ ຂອງເພິ່ນໃສ່ ຕິດຈັກໃຫ້ເພິ່ນເບິ່ງນີ້ຕິ ເພິ່ນຟັງສຽງຟັງຫຍັງແດ່. ເທົ່າໃດເກາະ? 200 ເທົ່າໃດ? 225 ລ້ານ. ໂອ້ໂທ້ ພີ່ນ້ອງ ເປັນລົດພີ່ນ້ອງເພິ່ນມາຝາກຂາຍ ໂຕນີ້ບໍ່? ເພິ່ນໃຫ້ເອີ້ນທາງນີ້ ແຕ່ຖ້າວ່າຢາກຕໍ່ກໍຊິລອງໂທຖາມເພິ່ນໃຫ້. ໂດຍ ໃຫ້ເພິ່ນສະຕາດເຄື່ອງເບິ່ງ. 225 225 ລ້ານ. 25 ລ້ານ ແຕ່ວ່າໜັງສືຄົບບໍ່ນະ? ເອກະສານຄົບ. 225 ລ້ານ. ງາມຢູ່ເດ້ ເຊບຢູ່. ຄັນວ່າອ້າຍມັກກໍ ມັກກໍຕໍ່ລອງກັນຕື່ມ. ຕໍ່ລອງໄດ້ຢູ່ ສະແດງວ່າຍັງຕໍ່ລອງໄດ້ຢູ່. ເພາະວ່າລົດເພິ່ນມາຈອດຝາກຂາຍແມ່ນສອງຄັນ. ເອົາເດີ ອອໂຕ້ ເປັນເກຍອອໂຕ້. ປາ ອ້າຍວົງເຮັດເລີຍ ທາງນີ້ກໍໄດ້ ເອກະສານຄົບ ພີ່ນ້ອງເອີຍ. ໂອ້ ໂຕນີ້ກໍຄັກຄືກັນເດ້ ວີອອສ ວີອອສໄດ້ໂຕນີ້. ໂຕນັ້ນແມ່ນແລ້ວ ໂຕນີ້ມັນສຸດຍອດແລ້ວ ອ້າຍວົງເອີຍ ຄັນນັ້ນ. ຮະ? ຄັນນີ້ມັນສຸດຍອດຢູ່ແລ້ວ ວີອອສ ວີອອສ. ໂຕນີ້ງາມຫັ້ນແຫຼະ ວີອອສ ນຳຊິຂີ່ແລ້ວ 4114 ສີຂາວ ສີງາມແຫຼະ ສີຂາວ. ຈັກໜ່ອຍລົງທ້າຍພຸ້ນແຫຼະ ອີຊູຊູ ຈັກໜ່ອຍ. ໄດ້ ສົນໃຈຜ່ອນໄດ້. ໂດຍ ໂຕນີ້ລາຄາເທົ່າໃດ? ລາຄາເຕັມກ່ອນ. ລາຄາເຕັມຢູ່ 320. 320 ໂຕນີ້ລົດເຈົ້າຂອງຮ້ານເອງເດ້ ບັນທຶກວິດີໂອໄວ້ ນີ້ ຈັກໜ່ອຍເບິ່ງຄືນອີກ. ເປັນລົດສາຍເດີມຊຸດລາວເອງ. ໂດຍ ໂດຍ. ຂ້າງໃນເປັນ ຄືຊິບໍ່ໄດ້ຂີ່ບຸກປານໃດດອກເນາະ ລົດເຈົ້າຂອງຮ້ານເອງ. ໃຊ້ໃນຕົວເມືອງອີກ ເພາະວ່າລົດເກັງນີ້ສ່ວນຫຼາຍມີແຕ່ລົດບັສ. ມັນໃຊ້ໃນຕົວເມືອງໄດ້ເປັນຫຼັກບໍ່ນີ້? ຈັກເທົ່າໃດໂຕນີ້? ຈັກມັນເທົ່າໃດ? ໂຕນີ້ຈັກ 1,400. 1,400 ແອັດຊັງຄືກັນເນາະ. ແອັດຊັງສີ່ສູບຄືກັນ. ເບົາໆເດີພີ່ນ້ອງ ອັດເບົາໆເດີ. ເອົາ ເປີດດູ. ພວກລົດເກັງນີ້ຈັກ 1,400 ຫາ 1,600 ແຕ່ຖ້າວ່າເປັນກະປ໋ອງກໍປະມານຈັກ 1,200 ແຕ່ວ່າ ກໍຄວາມແຮງກໍໂອເຄເດ້ເນາະ ຄັນແອັດຊັງມັນກໍຊິເນາະ ທະລຸທະລວງກວ່າພວກກະຊວນ. ໂອ້ ຫຼືວ່າເຈົ້າມັກອີຊູຊູບໍ່? ເອົາໝໍນີ້ພີ້ແຫຼະຄັກເວີຍ. ມັກບໍ່ອີຊູຊູ? ຄັນມີເງິນເອົາໂຕນີ້ແຫຼະຄັກ. ມີແມັກແມ່ນບໍ່? ມັກບໍ່? ມັກ. ເລືອກເອົາ ມັກລົດເກັງ ຫຼືວ່າມັກແບບນີ້. ບໍ່ປານໃດຄັນນີ້ເນາະ. ສ່ຳຂີ່ທັງເຂດນຳບ້ານນອກນີ້ກໍຄັກແຫຼະສ່ຳນີ້ ຂີ່ສ່ຳໄປສວນໄປຫຍັງກໍໄດ້ເດ້ສ່ຳນີ້. ມັນຊິເປັນຈັກ 2,500 ນະ ມັນກະສວນ. ໂອ້ ຄັນຈັກຊີ້ນີ້ຈັ່ງໃດນີ້ ຖາມລາຄາເພິ່ນນີ້. ແລ້ວຫຼັກ ຫຼັກເທົ່າໃດ? 40 ປາຍພັນ ຕົວນີ້ກໍ ໄລ່ເປັນເງິນກີບກໍສົມຄວນເນາະ. 500 ຕົວນີ້ມັນປີເທົ່າໃດ? 2000 ປີ 16 17. 16 17 ເນາະ. ອໍນິວເນາະ ເຂົາເອີ້ນເນາະ ລຸ້ນອໍນິວເນາະ. 44 ພັນຕົວນີ້. ສີແປກໆເວີຍ ໝໍນີ້ເວີຍ ຄືບໍ່ຄ່ອຍເຫັນເຂົາຂີ່ເວີຍ ສີນີ້ເວີຍເນາະ. ສີເດີມມັນບໍ່? ໄອ້ຊ່າງມັນກະຈັກມັນນ້ອຍກໍບໍ່ເປືອງນ້ຳມັນປານໃດດອກ. ມັນບໍ່ໄດ້ກິນນ້ຳມັນປານໃດເດ້ ຈັກມັນນ້ອຍເດ້. ຈັກມັນຊິເຢັນກວ່າ ຄືເຮົາຕິດໄປນີ້ແທບຊິບໍ່ໄດ້ຍິນສຽງ. ຕິດ ຈະບໍ່ຍິນສຽງເລີຍ ຈັກມັນຊິເງຍ ແລ້ວມັນຊິເຜົາຜານດີກວ່າ. ແຕ່ວ່າເວົ້າເລື່ອງເປືອງນ້ຳມັນ ປະມານ 10 ປາຍຫຼັກຕໍ່ລິດ ເພາະວ່າຈັກມັນບໍ່ໄດ້ໃຫຍ່ເທົ່າພວກກະບະ. 10 ປາຍຕໍ່ລິດ. ມັນຈັກນ້ອຍເດ້ ຈັກບໍ່ໃຫຍ່ຄືກະບະ ກະບະມັນຈັກ ມັນກໍເລີ່ມຕົ້ນຈາກ 1,400 ຫາ 1,600 ແຕ່ຖ້າເປັນຊຸດກະປ໋ອງກໍຈະ 1,200 ເຮັດຮ້ອຍ ກໍປະຢັດຄືກັນ ກໍຄ້າຍໆ ກໍບໍ່ເປືອງປານໃດດອກ ລົດອັນນີ້ ມັນຈັກບໍ່ໃຫຍ່ ຕົວນັ້ນມັນກໍຄືກັນໃນ 10 ປາຍຫຼັກຕໍ່ລິດຄືກັນ ສ່ຳນັ້ນແຫຼະ ເກນມັນ. ໂອເຄ ບໍ່ 2,600 2,600 ເຮັດຮ້ອຍລຸ້ນນີ້ 2,600. ຕົວໃດແຫຼະ ເອົາເບິ່ງລອງຊີ້ເປົ້າເບິ່ງ ເຈົ້າວ່າຕົວໃດແຫຼະ ຊີ້ເປົ້າຕົວໃດວ່າຄັກ ຕົວນັ້ນບໍ່ ຂາວໆຫັ້ນບໍ່? ຢາກລອງ ຢາກລອງໃຫ້ລາວພາລອງ ຄັນວ່າຄັກ. ຈະໄດ້ຖືກດ່າເດ້ ຄັນບໍ່ເອົາເດ້ ລອງຊື່ໆເດ້. ບໍ່ເປັນຫຍັງ. ເອີ ເຮົາກໍມາໄລ່ລົບກັນເພື່ອນວ່າ ເພິ່ນຊິຈອງເທົ່າໃດຫຍັງ ເອົາເປັນເພື່ອນ. ແນວນັ້ນກໍໄດ້. ມັນບໍ່ຍາກດອກເນາະ ເອີເນາະ ບັນຫາ ມັກອັນນັ້ນບໍ່? ຄືຢູ່ຄັນນັ້ນ ຄັນນີ້ນີ້ເຄື່ອງມັນຍາກ ເວລາມັນພັງອີ່ຫຍັງ. ເທົ່າໃດເລີຍ ລືມ 200. ມັກຄັນນັ້ນບໍ່? ເອີ ມັກຄັນໃດກໍເຂົ້າເບິ່ງແຫຼະ. ຂີ່ສະກຸບກັບລົດມີເລກ. ຕົວນີ້ປະຢັດກວ່າເນາະ ຕົວນີ້ ຊິປະຢັດກວ່າໂອໂຕ້ໜ້ອຍໜຶ່ງ ເພາະມັນເປັນເກຍກະປຸກ. ແຕ່ວ່າຕອນເຮົາປ່ຽນເລກມັນກໍປະຢັດເດ້. ໂດຍ ຄ້າຍໆແບບຂີ່ລົດສະກຸບປີ້ກັບລົດເບນ ຄວາມແຕກຕ່າງໜ້ອຍໜຶ່ງ. ແຮງຈັກ ແລ້ວແຕ່ຜູ້ມັກວ່າຊັ້ນຊະ. ເອີ ຄັນມັກກໍຈອງໄວ້. ມັກອໍໂຕ້ກໍເອົາອໍໂຕ້ ມັກກະປຸກກໍເອົາກະປຸກ. ແລ້ວແຕ່ຜູ້ມັກ. ເອີ ແລ້ວມັນກໍແລ້ວແຕ່ຜູ້ມັກ ບໍ່ຄືກັນ ມັກບໍ່ຄືກັນ ບໍ່ວ່າກັນຕົວນັ້ນ ແລ້ວແຕ່ຜູ້ມັກ. ຈິງຈັງນະ ທາງນັ້ນນີ້ເບິ່ງລົດ. ມັກແລ້ວບໍ່ຄັນນັ້ນ? ເອີ ແນະນຳ ຈອງໄວ້ ຈອງໄວ້ກໍໄດ້ ໃຫ້ຄັນ ເວົ້າເລື່ອງລົດພວກເກົາຫຼີນີ້ ອາໄຫຼ່ທົ່ວໄປມັນຫາຊື້ໄດ້ຫຼາຍ. ຄືກັນບໍ່ກັບອັນນີ້? ແມ່ນໆ ຍີ່ຫໍ້ດຽວກັນເລີຍນີ້. ບໍ່ ຕ່າງແຕ່ສີເທົ່ານັ້ນ. ຍີ່ຫໍ້ດຽວ ຕ່າງແຕ່ສີ. ຕ່າງແຕ່ສີ. ເປັນເອັກເຊັນບູກັນ. ເອັກເຊັນບູ ເອັກເຊັນບູຄືກັນ. ປີດຽວກັນຊະບໍ່ຈັກ? ດຽວ ປີ 13. ປີ 2013. ລາຄາເດ້? ໃຊ້ໄປແລ້ວ. ລາຄາໂອໂຕ້ຊິແພງກວ່າ ຕົວນັ້ນມັນຖືກຢູ່ 258 ລ້ານ. ອໍ ຕົວນີ້ 238. ຈະໄດ້ຊິວ່າໂອໂຕ້ຄືແພງ? ມັນຊິແພງກວ່າ. ອໍ ລະບົບອາໄຫຼ່ມັນເນາະ. ອໍ ເອີ ອາໄຫຼ່ມັນຕ່າງເລີຍ. ໂດຍ ອາໄຫຼ່ກໍຊິມີຄວາມແຕກຕ່າງກັນ. ຂອງອ້າຍທີ່ວ່າເຄີຍຂັບກັບພຸ້ນມາແລ້ວ ໂອເຄ. ໂດຍ ປະຢັດໄວ້ ເພາະວ່າເຮົາຈະປ່ຽນເລກກັນຕະຫຼອດ. ໂອເຄ ເຂົ້າໃຈແລ້ວ. ບໍ່ແຈບເດີ ອັດບໍ່ທັນແຈບເດີ. ເອີ ນີ້ລອງມາເບິ່ງ. ແມ່ນຕາມເຮົາເລກ. ແມ່ນ ຄືລົດຄິກຫັ້ນນະ. ກໍຄືສຳລັບເຮົາຈອດໄຟແດງ ເຮົາກົດໃສ່ຕົວນີ້ກໍໄດ້. 250 ກວ່າຕົວນີ້ ຕໍ່ລອງກັບເພິ່ນ. ຍັງເດ້ ລົດເດ້ ຈຳປາສັກ. ຈອດ ຈອດ ໂອ້ ຕົວເອັນ ເກຍບາງ ເກຍບາງ ເອັນ. ໂອເຄ ພໍ່ແມ່ພີ່ນ້ອງເນາະ ການເບິ່ງລົດກໍປະມານນີ້. ເມໂທຣເລີຍ ພໍໆກັນ ມີເບີດເກຍຖອຍ. ແຕ່ວ່າລໍລຸ້ນເບິ່ງນຳກັນ. ຕົວດີແມ່ນ ຄລິບໄປແລ້ວຕໍ່ພີ່ນ້ອງເນາະ ສຳລັບ ຕົວພີຕົວຈອດ ປະມານນີ້ ເບິ່ງລົດກ່ອນ ຄຸຍກັນກ່ອນ ດຽວວ່າກັນພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ໂດຍ FC ທຸກທ່ານເນາະ ໂດຍສະເພາະກໍແມ່ວັນນາເນາະ ທີ່ສົງສານບໍ່ເຈັບ. ບ່າວວົງລະຊິເອົາຄັນນີ້ພີ່ 70,000 ບາດພີ່ນ້ອງ. ຊິເອົາບັກ 900 ປາຍນີ້ເບິ່ງ ເມືອເລີຍ ພີ່ນ້ອງເນາະ. ພໍໆກັນຄລິບໜ້າ ພີ່ນ້ອງ. ຄັນມີເງິນເດ້ ສະບາຍດີເດີ. ໂອ້ ຊ່ຳຊິຂີ່ ຊ່ຳນີ້ງາມ ລຸ້ນນີ້ງາມເດ້ ອໍ ນີ້ ວ່າຄລິບມັນຍາວ ຈະຕໍ່ເບິ່ງຄລິບໄອ້ວົງຕໍ່ພີ່ນ້ອງເນາະ. ໄປ ບາຍບາຍ.